ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຜູ້ສູ່ຄົນ ບໍ່ວ່າທັງຝັ່ງລາວ ທັງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈາມາມອີກແລ້ວ ຢູ່ແຄມໜອງຄືເກົ່າເນາະ. ຕອນນີ້ດູດນ້ຳ ຫາກະໄດ້ເຄິ່ງໜອງ ຍັງເຫຼືອອີກເຄິ່ງໜຶ່ງ. ໂດຍ ກຳລັງສະຕາດເຄື່ອງໄວ້ແຕ່ເຊົ້າ ພໍ່ແມ່ພີ່ນ້ອງ. ກາງມອງປາໄວ້ແດ່. ຫາກະລົງໄດ້ເຄິ່ງໜຶ່ງ ຍັງເຫຼືອເຄິ່ງໜຶ່ງ. ໃສ່ຫົວຫອຍ. ມື້ນີ້ນ້າບ່າວມ້າງບີ ບີຫົວພະຍານາກ ບີແນວສູບນ້ຳ ແລ້ວກໍກ້ອນຢາງເນາະ ໃຫ້ເພິ່ນໄປຊື້ມາປ່ຽນໃສ່ຫົວພະຍານາກ ແລ້ວເອົາໂຕນັ້ນຕໍ່ ໃສ່ຫົວພະຍານາກໃໝ່ ປ່ຽນ. ປາຂຶ້ນໃຫຍ່ອີ່ຫຼີ. ໂອ້ ພໍ່ເຖົ້າຄູນງຽບເລີຍ ຍັງບໍ່ທັນມາພໍ່ເຖົ້າ. ເບິ່ງດູແມ່ເຖົ້າເພິ່ນເຮັດຫຍັງ ຂວດຖ່ານແລ້ວແລ້ວບໍ່? ໂອ້ ບໍ່ແມ່ນຖ່ານລຸບໍ່ສາວນ້ອຍ ຫຼືວ່າຕັ້ງຂວດມັນອອກ? ໂອ້ ໄດ້ຈັກສອບແລ້ວສາວນ້ອຍ? ແມ່ເຖົ້າເຮັດຫຍັງເດ້ແມ່ເຖົ້າ? ຕື່ນແລ້ວບໍ່? ໂອ້ຍ ໜຶ້ງຫຍັງຫັ້ນນະ? ສະບາຍດີແມ່ເຖົ້າ. ສະບາຍດີ. ແລ້ວແຫຼະ ແລ້ວແຕ່ວານນີ້ ໄດ້ຈັກສອບລວມໝົດນະ? ໄດ້ 30 ສອບ. ແນ່ ເຫັນບໍ່ເຮົາວ່າ ຄັນໄມ້ຕາຍແລ້ວໄດ້ 32 ສອບ. ກິນເຂົ້າເຊົ້າກັບຫຍັງບໍ່ແມ່ເຖົ້າ? ບໍ່ໄດ້ກິນເຂົ້າແຕ່ຄືນນີ້. ເອົ້າ ເປັນ ຫຍັງຄືບໍ່ກິນ? ສະບາຍດີນ້ອງແອນນາ. ມາເດ້ ນີ້ມາ. ແມ່ເພິ່ນໄປໃສໜຽວ? ມາພີ້. ທ່ານເຂົາໄປສົ່ງໃຫ້ໄວ້ແຕ່ໜ້າເຮືອນ. ໂອ້ ຂອບໃຈ ຂອບໃຈ. ສາວແອນນາເພິ່ນເອົາຖ່ານໃຫ້ດັງສອບໜຶ່ງ. ໄປອັນ ເຮືອນບາດນີ້ເຮືອນນະ. ເມືອແລ້ວບໍ່ຕຸນນະ? ເມືອແລ້ວ. ໃຜມາຮັບ? ຍ່າງເມືອ. ຍ່າງລັດນີ້ເມືອ. ມາບາດນີ້. ໂອ້ ເມືອເຮືອນໃໝ່ພຸ້ນ. ບໍ່ ເມືອຫຼັກ 12. ນະ ມີເຊົ້າຄືນນີ້ ເມືອນອນເຮືອນໃໝ່ແລ້ວລະ. ອໍ ເມືອລະ ເມືອລະມີສາຍສາລະພັດລົດດຸມບາດນີ້ນະ ທາງເຮົາເຮືອນນັ້ນ ແມ່ເຖົ້າກໍລຸກມາອີກ. ໃຜພາລົດລົ້ມ? ອີສາ ເມືອກັບອີສາ. ຕຸນຫັ້ນໃດ? ຂ້ອຍນີ້ລົ້ມ. ເຈົ້າລົ້ມ? ເມືອກັບອີສາ. ອ້າວ ອີສາພາລົດລົ້ມແມ່ນບໍ່? ມານີ້ເຊົ້າຄືນນີ້ເຈັບ ມັນ ເຈັບເອິກບໍ່? ເຈັບໃນໜ້າເອິກ. ເອົາແລ້ວ ແລ້ວກໍລຸກຄືນມາອີກ ມາພີ້ ອີນ້ອຍເຂົາເວົ້າ ກິນແລ້ວຢາ ບໍ່ ຢາຕ້ານເຊື້ອຢາມປີບໍ່ມີບໍ່ແມ່ເຖົ້າ? ມີ ມີ. ເອົາແລ້ວ ແມ່ເຖົ້າລົດລົ້ມ. ລົ້ມ. ໂອ້ຍ ຄ່ອຍໄດ໋. ບໍ່ ອີນ້ອຍເຂົາເວົ້າ ເມືອນອນເຕົາຖ່ານພຸ້ນ ອີນ້ອຍກໍຢາກສະຫຼົບມາອີກ. ອໍ ເຈັບເອິກບໍ່ແມ່ເຖົ້າຕອນນີ້ນະ? ຕອນນີ້ເຈັບເອິກ ເຈັບໜ້າເອິກ. ແນ່ ລົ້ມແຮງເຕີບແມ່ນບໍ່? ໂອ້ ທາງອັນ ມັນ ເຫັນໄປຫົດນ້ຳນະ ມື້ນັ້ນຂອງເຂົາເຂົາຫົດຢູ່ ໂອ້ ເຂົາຫົດຫົນທາງ ຫົດຫົນທາງ. ໂອ້ ເອົາເຈົ້ານີ້ ເຈົ້ານີ້ ນີ້ເຈົ້າ ເອີ ເຈົ້ານີ້ ເຈົ້ານີ້ ກູຊິລົງນີ້ ເຈົ້າວ່າຊິຈອດ ຈອດ ຈອດ ເອີ ຈອດ ຈອດ ກູຊິລົງແລ້ວ ມັນມື່ນ ມີແຄ່ນີ້ຈອດໄປໂຍ ລົ້ມພຶ້ມໂລດບໍ່? ຂາໄດ້ບໍ່ໄດ້ເຈັບບໍ່ແມ່ເຖົ້າ? ຂານີ້ໄດ້ເຈັບ. ໂອ້ຍ ແມ່ເຖົ້າລົດລົ້ມກັບນ້ອງສາເພິ່ນ ຜູ້ເຖົ້າຊ້ຳ ມັນຄືນຍາກໃດ໋ ແມ່ເຖົ້າ ລະມັດລະວັງໃດ໋. ໂອ້ຍ ຕາຍ ຕາຍ ຕາຍ. ມີໝັ້ນໃຈ ສອນເຂົາແດ່ ເຂົາຢາຕີໄຂ້ແດ່. ອໍ ຢ້ານເຈັບ ແມ່ນແຫຼະ ແມ່ນແຫຼະ ແມ່ເຖົ້າ. ໃສ່ມີຄືທີ່ໂຊມື້ແຕ່ເຊົ້າ ມື້ແຕ່ເພນພຸ້ນລະ. ເອີ ມີມື້ ເຈັບໜ້າເອິກ ດຽວຫາຢາມາໃຫ້ແມ່ເຖົ້າ ຢາມປີມີບໍ່ລະນີ້? ຍັງເຈັບ ຍັງເຈັບ ໂອ້ ລົ້ມ ລົ້ມຂ້ອຍກໍເປັນແຮງເດ້ຜູ້ເຖົ້າ ແມ່ເຖົ້າເອີຍ. ໂອ້ ຂ້ອຍຊິຂ້ອຍນັ້ນແຫຼະ ເຂົາຊິມີເຈັບແຫຼະ. ເອົ້າ ຂ້ອຍຍັງໜຸ່ມ ເຂົາຍັງໜຸ່ມ ເຈົ້າບັດເຖົ້າແຫຼະ. ແມ່ເຖົ້າເຈັບໜ້າເອິກນີ້ຕີບໍ່ໄດ້ ຮະ ໄດ້ຂອງດອກທານນີ້. ໂອ້ຍ ວ່າຊິນອນນີ້ຊິ ເຂົາໄປຫາເປືອກແດງມາໃຫ້ຂ້ອຍຊິຫົ່ມ. ເປືອກແດງຢູ່ເທິງເດ້ ເປືອກແດງ ມາແລ້ວກໍຕຳດາດ ຍັງມັນຖືພາໄປຄື ເຈົ້າກໍໄປເອົາເປືອກແດງໃຫ້ບໍ່? ມາຕຳເລີຍ. ເອີ ເອົາເຮີ້ຍ ກໍມັນໄປ ຈັກມັນໄປ. ໂດຍ ໂອ້ຍ ແມ່ເຖົ້າເອີຍ ເຈັບເລີຍ. ເລືອກຂີ່ເດີບັດນີ້ເດີ ຢ້ານເດີ. ພໍດີຂີ່ໄດ້ຢ່າງດີ. ລູກສາວເຂົາລົດມັນໃຈ ມັນລົ້ມໄປເລີຍ ມັນໄປມັນຢູ່ເຖິງນັ້ນ. ຄ່ອຍຂີ່ແລ້ວ ຢ້ານຫົນທາງກໍຫົດ ມັນມື່ນ ຈອດລົງກ່ອນ. ໂອ້ ບໍ່ຈອດ ແນ່ ຄາດຊິເຈັບແມ່ເຖົ້າເອີຍ. ມັນກໍບາດ ເຂົາຫົດໃໝ່ ອັນລົດອັນຫົດນັ້ນກໍມາແຕ່ພຸ້ນ ຈະໄປບໍ່ ນີ້ມັນໄປວິກປານນີ້ ອັນເພິ່ນອີກອອກຫັ້ນລະ ລົດຫາດຫົດນ້ຳນະ. ອໍ ກໍກາຍໄປໜ້ອຍ ອັນນີ້ກໍລວມໄປຈອດນັ້ນ ຈອດ ຈະມີຈອດ. ໂອ້ ເຂົາຄືເປັນເກັ່ງແທ້ນີ້ ເຈັບແຫຼະ. ມັນກໍມື່ນແລ້ວ ຜູ້ເຖົ້າລົ້ມ ມັນມື່ນນະ. ໂອ້ຍ ມັນມື່ນກໍໄຄເນາະ ຮອດທາງມັນມື່ນ ແມ່ນຫຍັງກໍລົງກ່ອນເດີແມ່ເຖົ້າ ບັດນີ້ເດີ. ບອກໃຫ້ລູກຫຼານຈອດໄດ້ ຍ່າງເອົາ ປອດໄພກວ່າແມ່ເຖົ້າ. ອີທ່າມັນຈອດນັ້ນ ເຮົາຈອດຢູ່ ມັນຈອດ ເອີຍ ຕີໄດ້ແລ້ວມັນເຈັບມັນນີ້ ເຈັບເອິກຫາເຈົ້ານະ. ມັນ ໂອ້ ຂ້ອຍກໍ ຂ້ອຍຂາວແຕ່ແຮງເຈົ້າໃດ໋. ແມ່ນ ເຈົ້າເຖົ້າແຫຼະ 80 ປາຍແຫຼະ. ອີຢາທີ່ມັນໄດ້ເຈັບ ເອີ ແໜ້ນເອິກແລ້ວນີ້ ນີ້ແໜ້ນເອິກແມ່ນບໍ່? ເອີ ເອີ ງາວ ຕີນກໍງາວໂລດແລ້ວ ເມັດນີ້. ອໍ ເບິ່ງ ເບິ່ງ ໄຄແຕ່ແຂ້ງຂາບໍ່ຫັກແມ່ເຖົ້າເອີຍ. ແຂ້ງຂາເສີຍຍັງ ໂອ້ຍ ໄຄແຕ່ລົດບໍ່ທັບເນາະ. ລົດອັນນີ້ໄດ້ທັບດອກ ຕີນທາງໜ້າມັນ ແຕ່ຕີນທາງຫຼັງ ອີສາມັນພະລົມພະນັງ. ໂອ້ຍ ນັ່ງຢູ່ ຕີນລົດນີ້ກໍມີໄດ້ລົມຂາຂ້ອຍເລີຍດອກ. ໂອ້ ຂ້ອຍກໍຕິດລາກມັນ ເຮັດໃຫ້ມັນແນວນີ້ລະ ມັນໄດ້ທັບດອກ. ຂ້ອຍກໍເປັນ ມາທັບມັນ. ອໍ ອີສານະມັນ ລົ້ມທັບເຈົ້າ. ລົ້ມທັບມັນທັງ. ໂອ້ ຂ້ອຍກໍແຮງໃດ໋ແມ່ເຖົ້າ ຜູ້ເຖົ້ານະ. ເບິ່ງຄືຂ້ອຍບໍ່? ຂ້ອຍກໍຄືແຮງເຈົ້າເດ້ ເຈົ້າອາຍຸຫຼາຍແລ້ວ ເຫັນບໍ່ ເຂົາລົ້ມໜ້ອຍໜຶ່ງກໍພິການພຽງ. ນັ້ນນະ ຂ້ອຍໄດ້ບັດນີ້ ເຂົາລົ້ມກໍຍັງ ພໍຍ່າງກໍຍ່າງ. ແມ່ກໍຍັງເວົ້າ ຂ້ອຍຍ່າງດີກວ່າ ຂ້ອຍເມືອເບິ່ງ ເບິ່ງ ຄັນເຮົາຢູ່ໄຄແນ່ ພໍໄດ້ໄປສົ່ງ ອັນນີ້ມັນຍັງຍາກ. ເອີຍ ນ້ຳໜອງກໍຍັງບໍ່ທັນແຫ້ງ. ອ່ະ ກິນ ຍັງຫັ້ນ ກິນ ເອີ ກິນເຂົ້າຫຼາຍອີ່ຫຼີແນວນີ້ເນາະ. ປ້ອນເຂົ້າມັນກໍບໍ່ໃຫ້ເດັກນ້ອຍ. ມື້ນັ້ນກໍຢູ່ນຳແມ່ ວອກແວກແວກ ແມ່ເຖົ້າເອົາມາປ້ອນເຂົ້າເຮີ້ຍ ມັນບໍ່ຢູ່. ໃສ່ປ້ອນ ແຕ່ຈະບີນເຮັດ ມັນກໍໄຫ້ແລ້ວ ມັນຢາກເຂົ້າ. ໄຫ້ຢູ່. ໂອ້ຍ ຍັງເຈັບຍັງແໜ້ນເອິກເລີຍເນາະ ມັນກະແທກເນາະແມ່ເຖົ້າເນາະ. ເອີ ແມ່ເຖົ້າ ຜູ້ເຖົ້າແຫຼະ. ເຂົາລົ້ມນຳເພິ່ນຍັງເປັນພິການຢູ່ໃນຊູ້ເດ້. ລຸກກະໄດຫັ້ນກໍຍັງລຸກບໍ່ໄດ້ ເປັນພິການເລີຍ ຈົນຕາຍຄືດອກ. ນັ້ນແຫຼະ ຍັງວ່າ ໂອ້ ດີ ບໍ່ເປັນຫຍັງແຮງ ແຮງກໍບໍ່ແຮງ ກໍຍັງເຈັບເອິກຢູ່ແມ່ນບໍ່? ແມ່ນ ແໜ້ນໜ້າເອິກ. ເຂົາຊິເຈັບ ອີກຢ່າງຊິເຈັບແລ້ວ ອີກຢ່າງກໍເປັນໄປໄດ້ໜ້າເອິກ ບຶງເມັດນະ ມຶງຢ່າລົງນະຫັ້ນໃດ ພັກຜ່ອນແລ້ວມື້ນີ້ແມ່ນບໍ່? ຢ່າພາວເຮັດເດີ ເຈັບເອິກຢູ່. ພັກຜ່ອນ ເຮົາເມືອຫາຢາກ່ອນ. ຫຼາຍມື້ເພື່ອຢາກທຳເລືອດ ມີບໍ່ຢາອຳປີ ຢາຕ້ານເຊື້ອ ຢາໄລ່ເລືອດ? ມາຊື້ ມາ ມີຊື້ມາແລ້ວ ຖາມ ຢາອຳປີແລ້ວກິນອອກ ລົ້ມຄ່ອຍກໍເປັນແຮງ ຜູ້ເຖົ້າ ກິນມັນອອກ ຢ້ານມັນເຈັບເມື່ອໜ້າ. ໂອ້ຍ ແມ່ເຖົ້າເອີຍ ຍັງບາດຊິເຈັບເນາະ ແມ່ເຖົ້າເນາະ. ອ້າວ ເຂົາວ່າເຈັບ ບໍ່ໄດ້ກິນແລ້ວ ມີໄດ ເຂົ້າກໍເໝິດຢູ່ຊ້ຳ. ເຂົ້າກໍໝົດແຫຼະ ເຂົ້າກໍເໝິດ. ຍັງບໍ່ມີເວລາໄປຊີຊ້ຳນີ້ ເຮົາກໍໄດ້. ມາເດີຫາຍ. ເບິ່ງຂີ້ຝຸ່ນ ຄືຂີ້ຝຸ່ນລົດຖອກດິນ ເຂົາກາຍໄປກາຍມາ ເຂົາແກ່ດິນ ໂອ້ຍ. ແມ່ນ ແຕ່ວ່າເຂົາຊອກ ເຂົາເຮັດໄດ້ ທາງແວ່ເຮົາເອົາຄືນໃໝ່ຫັ້ນນາ ເຂົາເຮັດໃສ່ພຸ້ນ ໃຫ້ເຂົາຫົດນ້ຳນັ້ນ. ໂອ້ ດິນຫັ້ນໃດ ມື້ນັ້ນ ເຂົາຢາກເຮັດທາງໃໝ່ຫັ້ນ. ໂອ້. ເຮົາໄປຫັ້ນ ຈະໃຫ້ກະ ດອນແວ່ເຮົາຫັ້ນກະເຂົາອິດທໍຢູ່. ໂອ້. ອິດທໍນ້ຳ ເຂົາຊິຫົດນ້ຳໃຫ້ແດ່ກະບໍ່ເນາະ. ໄງ ມັນເຕະນ້ຳມັນນັ້ນແລ້ວ ມັນຍັງຊິ ຫົດກໍບໍ່ຫົດ ບໍ່ສຸດຫົນທາງເນາະ ມັນກໍໄງ່ແລ້ວ ໄງ່ໝູ່ແລ້ວ. ສຸດກໍຮອດທາງອອກຫັ້ນແຫຼະ ອອກຮອດປາຍຫັ້ນແລ້ວ ໄປສຸດຫັ້ນແຫຼະ ເຂົາກໍເອັດເຮົາໄປພຸ້ນແລ້ວ. ທາງເຂົ້າເຮືອນເຈົ້ານະ ເຂົາເຮັດໃໝ່ ບໍ່ ຖົມໃໝ່ບໍ່ ຫຼືວ່າເຮັດເປັນໃສ່ທໍ່? ເຮັດເປັນໃສ່ທໍ່ແຫຼະ ທາງເຮົາ. ອໍ. ມາແຕ່ບ້ານທ່ານ ເຂົາໃສ່ທໍ່ດອກນັ້ນ ເຂົາກໍເຮັດໄປພຸ້ນເລີຍແຫຼະ. ໂດຍ. ດູໄປ ຍັງເຮັດໄປພຸ້ນເລີຍ. ໂອ້ ຄົນນັ້ນຍັງຕິຕິໄຫຼຢູ່ ທາງໄປທາງນັ້ນເນາະ ຍິນດາ ເຈົ້ານີ້ກູໄດ້ຊາເຈົ້າເທົ່ານີ້ ເຈົ້າໄດ້ ໄດ້ຈັກໜ້ອຍເຈົ້າ ຕ້ອງກຸ້ນແນ່ ເວົ້າແລ້ວເຈົ້າບໍ່ຍອມ ໂຕຂີ່ລົດເພິ່ນ ມີແຕ່ເຊງ ຢ້ານມີແຕ່ຊ້ອນ ຂີ່ລົດໄຖ ມີຊູຂີ່ ຂີ່ແມ່ໂຊເມີລົດໄຖ ມັນກໍມີມືລົດກະທ້ອນ. ເອີ. ເຈັບ ມາເລີຍຮະ. ເຮົາກໍສະຕາດລົດໄຖແຕ່ເຊົ້າ ດຸແຕ່ເຊົ້າ ດຸແຕ່ເຊົ້າບໍ່ມີ ລົດໄຖເພິ່ນຮະ ລົດໄຖນະ ບ່າວມອງຊື້ຂອງເກົ່າເຂົາມາແປງເອົາ. ໂທຖາມພໍ່ເຖົ້າຄູນ ຍັງບໍ່ທັນແລ້ວວ່າມັນ ຍັງບໍ່ທັນໄດ້ມາ. ບໍ່ ແມ່ນລົດອັນຈັກສອງໂລນີ້ຈັກບໍ່ແຮງນະ. ແມ່ນລະ ມັນຂີ້ຕົມຫຼາຍແມ່ເຖົ້າ ມອງກວດກໍບໍ່ຖືກ. ກໍແມ່ນລະ. ຂີ້ຕົມ ໂອ້ ເປັນແມັດ ເປັນ 50 70 ເຊັນ. ວ່າພື້ນອັນ ຈຶ່ງເອົາໄດ້ຢູ່ບໍ່ ກະລະແຮງກະ ມັນຈະໜຸ່ມ. ມັນຂີ້ຕົມຫຼາຍເນາະ ມັນຂີ້ຕົມຫຼາຍ ຕ້ອງຄ່ອຍຂວນເອົາ. ລົງບໍ່ໄດ້ ດູດມາພີ້ ທາງພີ້ແດ່. ດູດພຸ້ນແລ້ວ ດູດໃສ່ໜອງໄວ້ ມັນຖ້ວມມັນກໍໄຫຼໄປ. ແມ່ນບໍ່ ມັນຖ້ວມນະ. ຖ້ວມນະບໍ່? ຢ້ານນັ້ນນະ ໄຫຼຢູ່ພີ້ ໄຫຼມາພີ້ໄຫຼ. ເອີ. ໜອງພີ້ໄດ້ ຍັງມັນມາເທິງເລີດອກ. ເອີ ມານ້ຳໜອງນະ ນ້ຳໜອງມັນລົ້ນ. ນະ ອີເມວໄປດິນຂອງມື ທາງມັນ ມັນໄຫຼມາພີ້. ປາບືນເດ້ ຈະໄປຈອບມັນເດີ ປານ້ຳໃໝ່ ມັນຕື້ນນ້ຳ ບາງເທື່ອມັນໄຫຼອອກ ປາຊົງປາຊິວກໍມີຫຼາຍເດ້ ຫາແຫຍ່ງໄປໂຕ່ງ ຫາສະວິງໄປໂຕ່ງ. ໄຫຼມາພີ້ລະ ໄປຢູ່ກັບປາເດີນເຕົາຖ່ານ ມັນກໍໂຫດຊິວຊິເລີຍມັນ. ອີນີ້ໄປດິນຫັ້ນມື ອັນຕອນນັ້ນນະ ຕອນນ້ອງເຂົາຖາກຫັ້ນນະ. ເອີ. ດິນ ມາເດີຫານ ເອົາເຂົ້ານີ້. ໂອ້ ຂີ້ຕຸ່ນເມືອແລ້ວ. ພຸ້ນ ເຫັນບໍ່ ສຽງລົດໃຫຍ່ເຂົາແກ່ ແທນທີ່ຊິຫົດໃຫ້ແດ່ ເດືອດຮ້ອນປະຊາຊົນ ຂີ້ຮ້າຍກໍຫົດໃຫ້ແດ່ ມາດູດນ້ຳໜອງເຮົາຫົດກໍໄດ້. ແມ່ນລະ ຢູ່ບໍ່ນ້ຳນີ້ຫົດຢູ່ ທາງນີ້ກໍພໍຫົດຢູ່ທີ່ນີ້ ໂອ້ ຈົນຫາຍໃຈກໍບໍ່ໄດ້ເນາະແມ່ເຖົ້າ. ມາຫັ້ນກໍມື້ເດີເຂົາຢ້ານລົມອີສາລົມປານນັ້ນ ມັນໄດ້ຮູ້ມາເວົ້າ ຊຶ້ງເພິດ ເພິ່ນວ່າຄັນນີ້ຊິກ່ອນ ເຫັນເພິ່ນຢູ່ໃນເຕນະວ່ານີ້ ຕົ້ມຫຍັງອັນນີ້ແມ່ເຖົ້າ? ຕົ້ມຫຍັງອັນນີ້ແມ່ເຖົ້າ? ແມ່ເຖົ້າກໍໝົດເຂົ້າກິນແລ້ວເນາະ ເຮົາກໍຍັງບໍ່ທັນມີເວລາໄປສີເຂົ້າຊ້ຳ ວ່າຊິໄປເພິ່ນຍັງຄາຢູ່ ບໍ່ມີໃຜເຝົ້າ ນ້າເພິ່ນກໍຍັງບໍ່ທັນມາ ເພິ່ນມາສວຍ. ໂອ້ຍ ແມ່ເຖົ້າຈົນຍ່າງກອງໂກະເນາະ ຈົນຍ່າງກອງໂກະເລີຍເຈົ້າ ເຈັບເດ້ ຍັງແໜ້ນ ມັນປວດແລ້ວແມ່ເຖົ້າເອີຍ ຢາແກ້ປວດມີຢູ່ບໍ່? ໃນໃສ? ກິນຢາແກ້ປວດ ແລ້ວກໍຢາຕ້ານເຊື້ອ ມັນໄຫຼເລືອດ ໃຫ້ປວດ ລົ້ມໃໝ່ໆນີ້ກໍປວດ ແລ້ວມື້ແລງນີ້ແຮ່ງຊິປວດຄັກ. ເອົາ ຝາກພໍ່ໆແມ່ໆເປັນກຳລັງໃຈແມ່ເຖົ້າຄຳນີ້ເດີ ພໍ່ແມ່ພີ່ນ້ອງ. ໂດຍ ມາຮອດນີ້ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ມີສຸຂະພາບຮ່າງກາຍແຂງແຮງເນາະ ໄປໃສມາໃສຕະຫຼອດປອດໄພ. ໂດຍຝາກພໍ່ໆແມ່ໆ FC ເບິ່ງຢູ່ຈັງຫວັດໃດ ເມືອງໃດ ແຂວງໃດ ກິນເຂົ້າເຊົ້າກັບຫຍັງ ທັກທາຍຄອມເມັນມາຫຼິ້ນນຳບ່າວຈະໝ່ຳໄດ້ເດີ ເປັນກຳລັງໃຈຄອບຄົວບ່າວຈະໝ່ຳ. ກົດຕິດຕາມ ກົດໄລ້ ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນເນາະ ກໍຊິໄປຫາຢາມາໃຫ້ແມ່ເຖົ້າ ຈັກມີຫຼືບໍ່. ຊ່ວງນີ້ກໍຍັງລຳບາກ ຍັງວົນກັບໜອງແດ່ ລຳບາກຄືກັນ ໃຜກໍ ໃຜບໍ່ຮູ້ໃຜເນາະ. ຜູ້ແມ່ເຖົ້າມັນກໍເຈັບເອິກແໜ້ນເອິກ ເພິ່ນກໍຫົ່ມເປືອກແດງບໍ່ແມ່ເຖົ້າ ດາດບໍ່? ເປືອກແດງໃບສີດາບໍ່? ເອົາ